ທີ່ມີກຽດທຸກໆທ່ານ, ນ້ອງເອງຊື່ວ່າ ທ້າວ ອາເລັກ ເຮືອງວິໄລ ຢູ່ຊັ້ນ ມ.6/2. ສະບາຍດີ, ນ້ອງເອງຊື່ວ່າ ນາງ ນຸດຈິລາ ນະວົງໄຊ ຮຽນຢູ່ຊັ້ນ ມ.6/3. ມື້ນີ້ເປັນໂອກາດດີມື້ໜຶ່ງ ກໍຄືພິທີສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດລາວ ຄົບຮອບ 25 ປີ ຢູ່ທີ່ເມືອງຮົ່ມຂອງພວກເຮົາ. ສະນັ້ນ ນ້ອງທັງສອງແມ່ນມີຄວາມພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້ານ້ອງໆນັກຮຽນຂຶ້ນມາກ່າວສານອວຍພອນຄູ ຢູ່ທີ່ໂຮງຮຽນ ມສ ຜາລະແວງແຫ່ງນີ້. ມາໃນໂອກາດທີ່ມີຄວາມໝາຍ ແລະ ສຳຄັນດັ່ງກ່າວນີ້, ບັນດານ້ອງໆນັກຮຽນທັງຫຼາຍທີ່ຢູ່ໂຮງຮຽນ ມສ ຜາລະແວງແຫ່ງນີ້ ພ້ອມດ້ວຍບັນດານ້ອງນັກຮຽນໃນໂຮງຮຽນເທດສະບານເມືອງຮົ່ມ, ເຊິ່ງພວກນ້ອງໆນີ້ກໍບໍ່ມີຫຍັງຫຼາຍທີ່ຈະຕອບບຸນແທນຄຸນຂອງຄູ ແລະ ອາຈານ, ມີແຕ່ຄຳອວຍພອນອັນປະເສີດເລີດລ້ຳນີ້ ມາຂໍມອບອວຍພອນແດ່ຄູທຸກໆທ່ານ. ພວກນ້ອງຂໍອະນຸຍາດຜ່ານສານອວຍພອນໃນວາລະນີ້ເລີຍ. ບັດນີ້ນ້ອງຂໍຍົກຍໍນິ້ວ ຕາງທູບທຽນທອງ ຍົກຍື່ນຍໍພຽງຫົວ ເຖິງພະຄຸນຄູແກ້ວ ຕາມແນວທາງຮອບບັ້ນ ຕອບແທນຄຸນຄູທ່ານ ປະສານສໍ່ດວງດອກໄມ້ ມາມອບໄຫວ້ຕອບແທນຄຸນແດ່ນາ. ວັນນີ້ຮຽນດີໃຈຍິ່ງລົ້ນ ທຸກຄົນມາຮ່ວມວັນຄູ 7 ຕຸລາວຽນມາເຖິງ ເບິ່ງຜູ້ໃດກໍຫົວແຍ້ມ ແຖມຈົບງາມເຫຼືອລົ້ນ ໃນວັນຄູແຫ່ງຊາດລາວ ໄດ້ປະກາດກ່າວທົ່ວເຂດແຄວ້ນ ຄອຍວັນນີ້ຕະຫຼອດມາ. ມື້ນີ້ 7 ຕຸລາ ຄົບຮອບບັ້ນ 25 ປີວຽນມາເຖິງ ຄູຄຳນຳພາສິດ ຊື່ສຽງຈາລຶກໄວ້ ຄູເປັນຜູ້ນຳທາງສອນໃຫ້ທັງວິຊາ ແລະ ຂຽນອ່ານ ມາຊື່ນບານໃນວັນນີ້ ຫວນຄືນຄຸນຄູເຈົ້າແຕ່ຄາວຫຼັງດອກນາ. ອັນວ່າຄິດຫາຄາວກ່ອນກີ້ ຮຽນ ປ.1 ຕໍ່ ປ.2 ກ ໄກ່ ຂ ໄຂ່ ຄ ຄວາຍ ງ ງູ ກໍແມ່ນຄູໄດ້ສອນໃຫ້ ເອົາໃຈໃສ່ຈັບມືແຕ້ມ ຖະໜອມແພງຮັກຫໍ່ ບໍ່ເຄີຍຄິດຄຽດຮ້ອນ ສອນໃຫ້ຮູ້ສູ່ແນວແທ້ນາ. ຄ່າຂອງຄູມີຫຼາຍລົ້ນ ຂຽນອ່ານສັງພະຍາ ຄຳວ່າຄູຄືຄົນສອນ ສັ່ງສິດໃຫ້ດີກ້າ ຄູແມ່ນຄົນນຳໜ້າ ນຳພາພັດທະນາໃສສ່ອງ ກ່ອນຈະສະຫຼາດຮອບຮູ້ ກໍຄູນັ້ນໄດ້ສັ່ງສອນເຈົ້ານາ. ຄູຄືຄົນພາຂ້າມມະຫາສະໝຸດທະເລຫຼວງ ນຳພາປວງຄົນເຮົາໄປສູ່ຄວາມຈະເລີນກ້າວ ນຳເອົາຊາວປະຊາເຊື້ອຈາກເມຄາມົວໝົ່ນ ຈາກຄົນທີ່ໂງ່ໃບ້ ໃຫ້ໃສແຈ້ງກວ່າຄາວຫຼັງນັ້ນນາ. ຄູເປັນດັ່ງຄົນຜູ້ສາສ້າງໂລກໃໝ່ໃຫ້ງາມຕາ ເປັນຜູ້ມີພາລະໜັກກວ່າສິ່ງໃດທັງຄ້າຍ. ຄູໄດ້ຖວາຍຊີວິດໃຫ້ເພື່ອສັງຄົມບໍ່ຮູ້ເບື່ອ, ເຫື່ອຈະໄຫຼ ໄຂ່ຈະຍ້ອຍ ຄູກໍຄອຍຕັ້ງເພື່ອປະຊາແທ້ໃດ. ຄູໄດ້ໄຂປະຕູໃຫ້ຕາເວັນສ່ອງຫາເຮົາ, ຄູໄດ້ເອົາໂຄມໄຟແປວທາງໃຫ້ເຫັນແຈ້ງ, ມີກຳລັງແຮງກາຍເນື້ອເປັນຂົວທາງໃຫ້ຄົນໄຕ່, ເອົາໃຈໃສ່ກວາດລ້າງປັນຍາປູໃຫ້ແຫຼມຄົມ. ຄູປຸກລະດົມທົ່ວທຸກດ້ານໃຫ້ກາຍເປັນຄົນເກັ່ງມີວິຊາ, ມີພະຍາຄວາມຄິດເຮັດວຽກງານການຄ້າ, ທຸລະກິດທັງໄຟຟ້າ, ໄປສະນີ ແລະ ແຕ້ມແຕ່ງ ຢູ່ຂະແໜງແຕ່ລະດ້ານການບິນນັ້ນກໍຍ້ອນຄູທ່ານເອີຍ. ການງານຄູບໍ່ເຄີຍດ້ອຍ ຕ້ອຍຕ່ຳໃນຕົນ, ຄູເປັນຄົນອົດສູຕໍ່ພວກເຮົາເຫຼືອລົ້ນ, ຄູເປັນຄົນຫ້າວຫານ ປາດຫານທັງກ້າແກ່ນ, ແມ່ນວ່າລຳບາກຍື່ນກໍອົດກັ້ນຜ່ານໄປແທ້ນາ. ຄູໄດ້ສຶກສາຮູ້ການງານທັງສິດສອນ, ຍອມອຶດຫຼັບເຫງົານອນ ເຫື່ອແຮງໂຫຍລ້າ, ແຕ່ຈິດໃຈຂອງດວງເຈົ້າຍັງເຂັ້ມແຂງທຸກໆເມື່ອ, ເພື່ອຊອກສິ່ງຮອບຮູ້ສອນຊີ້ໃຫ້ນ້ອງນັກຮຽນ. ຄູບໍ່ຄິດກຽດຄ້ານໃນການແຕ່ງບົດສອນ, ເຖິງຈະເດິກດື່ນພໍນອນ ງຽບສະຫງັດໝົດແລ້ວ, ແຕ່ວ່າແສງແວວໄຟເຈົ້າໃນຫ້ອງຄູຍັງສະຫວ່າງຢູ່. ຄູໄດ້ພຽນພາກພົບຄົ້ນ ສອນສິດນ້ອຍໃຫ້ເກັ່ງໄກແທ້ນາ. ດັ່ງນັ້ນ ມາໃນໂອກາດນີ້ ວັນທີ່ອວຍພອນຄູ ທົ່ວທຸກໜ້າມາຢືນຄອຍ ມອບລະນຶກຄືນຄຸນເຈົ້າ. ຂໍເອົາມືທັງ 10 ນິ້ວ ຂໍຂະມານຳຄູທ່ານ, ນຳອາຈານຜູ້ເລີດລ້ຳ ຍິ່ງລົ້ນທົ່ວຈັກກະວານ. ຫຼາຍສັງຂານໄດ້ຜ່ານພົ້ນ, ຈົ່ງຍຶດໝັ້ນເຫຼື້ອມໃສ, ກາຍໃຈມະໂນຈິດ ນ້ອມພະຄຸນຄູໄທ້. ຂໍອວຍພອນໄຊໃຫ້ຄຸນຄູໃນທົ່ວປະເທດທົ່ວ, ສິ່ງທີ່ມົວໝອງຮ້າຍ ໃຫ້ກາຍເວັ້ນຫ່າງໜີ, ຄວາມອັບປີໂສກເສົ້າ ໂລກປ່ວຍຢ່າມາຫາ, ໂລຄາເຂັນເວັ້ນຫ່າງໄກ ຢ່າໄດ້ບຽດມາໃກ້, ພ້ອມທັງໂພຍໄພຮ້າຍ ອັນຕະລາຍຢ່າມາມໍ່, ຂໍໃຫ້ສຸກຢູ່ສ້າງ ກາຍກວ້າງຢູ່ສະບາຍແດ່ທ້ອນ. ຂໍໃຫ້ກາຍໃຈເນື້ອປອດໂປ່ງຂາວໃສ, ຢ່າໄດ້ມີເຄືອງຄາອັ່ງໃນໃຈເຈົ້າ, ຢ່າໄດ້ມີໝອງເສົ້າຫງອຍເຫງົາໃຈບໍ່ສະຫວ່າງ, ໃຫ້ເໝືອນດັ່ງພະຈັນຢູ່ຟ້າທີ່ໃສແຈ້ງທົ່ວແຜ່ນດິນ. ຂໍໃຫ້ພະອິນຢູ່ຟ້າສົ່ງພອນເຈົ້າໃຫ້ສຳລານ, ຮັກສາຄູຜູ້ສິດສອນໃຫ້ຢູ່ດີເດີມເຄົ້າ, ໃຫ້ຄູອາຈານເມືອງຮົ່ມເຮົານີ້ ຈົ່ງຢູ່ດີມີແຮງແກ່ນ, ແສນໝື່ນປີອາຍຸໝັ້ນ ປະຄອງດ້າວດັ້ງເດີມແດ່ນາ. ອັນວ່າຂໍໃຫ້ຄູຈົ່ງສຸດລົ້ນ ດ້ວຍອາພອນສີ່ປະການ, ອາຍຸຈົ່ງຍືນຍາວນານ, ວັນນະສຸຂະພະລະພ້ອມ, ຈົ່ງຖະໜອມຢ່າຫາຍເວັ້ນ, ຄວາມຊື່ນບານເຮືອງຮຸ່ງ, ບາລະມີໃຫ້ສູງເດັ່ນປ້າ, ປາດຖະໜາສິ່ງໃດກໍຂໍໃຫ້ໄດ້, ປາກົດແທ້ແກ່ທ່ານຄູດອກນາ. ຂໍຂອບໃຈ.